ກັບສະບາຍດີທຸກຄົນ, ມື້ນີ້ກໍພົບກັບຊ່ອງຄິດບ້ານສວນ, ກະຈະມາພາທຸກຄົນມາຊົມບັນຍາກາດບ້ານສວນເນາະ, ກະຈະມາອັນນັ້ນ ເອົາຝຸ່ນ ຫຼືວ່າມາປັບໜ້ານ້ຳ ປັບສະພາບນ້ຳ ແລະ ໃຫ້ນ້ຳມີຄວາມອຸດົມສົມບູນໃນຄອງໃສ່ໄກ່ຂອງເຮົານັ້ນເອງເນາະທຸກຄົນເນາະ. ເພາະວ່າມື້ນີ້ກໍໄດ້ກຽມອຸປະກອນ ຫຼືວ່າສິ່ງທີ່ເຮົາຈຳເປັນຕ້ອງໃຊ້ແລ້ວ ກໍຈະມາພາກັນມາປັບເນາະ. ສິ່ງໂຕທີ່ວ່າເຮົາຈະເອົາມາປັບກໍຄື ມັນກໍຈະເປັນອັນນັ້ນເນາະທຸກຄົນເນາະ ຂີ້ງົວເນາະ ຂີ້ງົວປັບນ້ຳນະ ເພາະວ່ານ້ຳມັນບໍ່ມີຄວາມອຸດົມສົມບູນ ຫຼືວ່າເອົາງ່າຍຄືນ້ຳໃໝ່ຫັ້ນແຫຼະ ນ້ຳເຮົາເປັ່ງເປັນນ້ຳບາດານນະ ເປັ່ງມາແລ້ວມາໃສ່ຄອງໃສ່ໄກ່ຂອງເຮົານີ້ ມັນກໍເລີຍວ່າຈະເກີດເປັນກົດເປັນຫຍັງນີ້ລະ ນ້ຳໃໝ່ເນາະ. ຖ້າເຮົາເອົາປາມາລົງເລີຍ ມັນກໍຈະຕາຍ ປາຕາຍກໍເສຍເງິນເສຍທຶນເສຍຮອນເຮົາຫັ້ນລະ ທີ່ວ່າລົງທຶນ. ສະນັ້ນແລ້ວມື້ນີ້ເຮົາກໍຕ້ອງຈະໄດ້ປັບຄອງໃສ່ໄກ່ນັ້ນເອງເນາະ. ໂຕນີ້ກໍຈະເປັນຄອງໃສ່ໄກ່ຂອງເຮົານັ້ນເອງ ທີ່ວ່າຫາກໍຂຸດແລ້ວ ຂຸດຊ່ວງຍາມຝົນກໍຈະເປັນປະມານນີ້ເນາະທຸກຄົນເນາະ ເອເລເປັດປະ ນ້ຳກໍຈະຂຸ້ນ ແຕ່ວ່ານ້ຳຂຸ້ນນີ້ມັນກໍບໍ່ແມ່ນບັນຫາ ເພາະວ່າຫຍັງ ເຮົາມີໂຕຊ່ວຍເນາະ ທີ່ເຮົາຈະປັບໃຫ້ນ້ຳໃສໄດ້. ເພາະວ່າເຊິ່ງນີ້ກໍໄດ້ເຫັນເພິ່ນເຮັດລົງໃນຢູທູບ ເຮົາກໍເຂົ້າໄປສຶກສາເບິ່ງໃນຢູທູບວ່າມັນສາມາດຊ່ວຍໄດ້ ກໍຈະລອງເຮັດເບິ່ງ ລອງໃຫ້ທຸກຄົນໄດ້ຕິດຕາມເບິ່ງວ່າມັນຊິໄດ້ຜົນຄືກັບເຂົາເຮັດແທ້ບໍ່ເນາະ. ເພາະວ່າອັນທີໜຶ່ງເລີຍ ເຮົາຈະເອົາຂີ້ງົວນີ້ມາໂຮຍລົງ ເອົາຂີ້ງົວມາໂຮຍລົງນ້ຳເນາະທຸກຄົນເນາະ ເພາະວ່າໃຫ້ນ້ຳນີ້ມັນມີຄວາມອຸດົມສົມບູນ ຫຼືວ່າໃຫ້ມັນມີສານອາຫານນັ້ນລະ ເພື່ອວ່າຫຍັງ ໃຫ້ພວກແໜບໍ່ ຜັກຕອກຜັກຕົບນີ້ ຈະເລີນພັນເຕີບໂຕ ແລ້ວກໍຊ່ວຍໃຫ້ປານີ້ລອດຈາກອັນນີ້ໄດ້. ຫຼັງຈາກນັ້ນປຸບ ເຮົາກໍຈະເອົາປູນຂາວເນາະພີ່ນ້ອງເນາະ. ຫຼັງຈາກນັ້ນປຸບ ເຮົາກໍຈະເອົາປູນຂາວມາໂຮຍລົງ ເພື່ອວ່າປັບສະພາບນ້ຳ ປັບໃຫ້ນ້ຳນີ້ມັນໃສຂຶ້ນ ແລ້ວກໍໃຫ້ມັນໃສລະ ໃຫ້ມັນງາມຂຶ້ນ ບໍ່ໃຫ້ມັນຂຸ້ນແບບນີ້ຫັ້ນນະ. ທາງພາກນີ້ກໍຈະເປັນສວນອ້ອຍເນາະທຸກຄົນເນາະ ສວນອ້ອຍຂອງຂ້າພະເຈົ້າເອງ ແລ້ວກໍໄດ້ປູກອ້ອຍທາງນີ້. ອັນນີ້ກໍຈະເປັນຄອງໃສ່ໄກ່ ລ້ຽງປູລ້ຽງປາ ວ່າຈະລ້ຽງປາເຂັງ ກໍຈະລອງເບິ່ງເນາະ ເຫັນຄອງໃສ່ໄກ່ຂອງພີ່ນ້ອງຊາວໄທ ຫຼືວ່າຊາວອີສານເຮົາທາງ ເຫັນເພິ່ນລົງຢູທູບ ເພິ່ນກໍບໍ່ໄດ້ປ່ຽນນ້ຳ ເພິ່ນກໍມີວິທີການປັບນ້ຳໃຫ້ມັນນ້ຳບໍ່ເນົ່າບໍ່ເໝັນໄດ້ນະ ກໍຈະເຮັດຕາມເພິ່ນລອງເບິ່ງວ່າມັນຊິເປັນຕາມເພິ່ນເຮັດຢູ່ບໍ່. ກໍມີໃດກໍຕິດຕາມໄປນຳກັນເນາະທຸກຄົນ. ກະຊັ້ນເຮົາກະມາເບິ່ງການທີ່ວ່າເຮົາຈະເອົາຂີ້ງົວລົງໂຮຍກັນເລີຍເນາະ. ອັນນີ້ກໍຈະເປັນຂີ້ງົວທີ່ວ່າເຮົາກຳລັງກຽມ ແມ່ນແລ້ວ ເຮົາກຳລັງກຽມ ເຮົາທີ່ວ່າເຮົາກຽມໄວ້ ແຕ່ມັນກໍຈະປົນກັບຂີ້ເກຍ ເພາະໄປຂໍຊື້ນຳເຂົາ ມັນບໍ່ມີຂີ້ງົວສົດທຸກຄົນ. ຂີ້ງົວທີ່ວ່າເຮົາຈະໂຮຍໃສ່ນ້ຳນີ້ ກໍປະມານນີ້ລະ ກໍບໍ່ຮອດເປົາ ສ່ຳນີ້ລະ. ແຕ່ເຂົາບອກວ່າໃຫ້ໃສ່ສອງເປົາ ແຕ່ກໍຊິລອງໃສ່ເປົາໜຶ່ງເບິ່ງ ເພາະຂີ້ງົວມັນຫາຍາກ. ສຳລັບຫຍ້າແຄມໜອງກໍແມ່ນໄດ້ປູກເອົານະທຸກຄົນເນາະ ເພາະວ່າປູກເພື່ອວ່າໃຫ້ມັນກັນແສງແດດທີ່ວ່າຈະໄປຖືກຜ້າຢາງ ຖືກຜ້າຢາງຂອງເຮົານັ້ນເອງເນາະ ເພາະວ່າໃຫ້ມັນປົກຫຸ້ມໄວ້ ຜ້າຢາງຂອງເຮົານີ້ໄປຖືກແສງແດດ ຖ້າວ່າມັນຖືກແດດກໍຈະເຮັດໃຫ້ຜ້າຢາງເຮົານີ້ເພ ຫຼືວ່າເສຍຫາຍ ແລ້ວວ່າໃຊ້ງານບໍ່ໄດ້ດົນນັ້ນເອງເນາະ. ສະນັ້ນແລ້ວກໍເລີຍວ່າໄດ້ປູກຫຍ້າ ຂຸດເອົາຕາມເດີ່ນບ້ານເດີ່ນເຮືອນນັ້ນແຫຼະ ແລ້ວມາໃສ່ ແຕ່ກຳລັງຂຶ້ນ ແລ້ວກໍປູກຜັກບົ້ງໃສ່ນຳ. ສະນັ້ນເຮົາກໍມາໂຮຍຂີ້ງົວກັນຕໍ່ເນາະທຸກຄົນ ເພາະວ່າຂີ້ງົວນີ້ກໍຂໍມາຈາກພໍ່ໃຫຍ່ຂ້າງບ້ານຫັ້ນລະ ເພາະວ່າເພິ່ນກໍລ້ຽງງົວລ້ຽງຄວາຍຫຼາຍ ກໍໄປຂໍນຳເພິ່ນ ກໍວ່າຈະຂໍຊື້ນຳເພິ່ນແຫຼະ ແຕ່ວ່າເພິ່ນບໍ່ຍອມໃຫ້ຊື້ ເພິ່ນໃຫ້ເອົາຟຣີໆ ສ່ຳເປົາໜຶ່ງ ເພິ່ນວ່າ ກໍເລີຍໄປຊວນເອົາຊະ ໃຈກໍຢາກໄດ້ຂີ້ງົວສົດໆ ແຕ່ວ່າມັນບໍ່ສົດ ເພິ່ນປົນແກບແລ້ວ ກໍຈຳໃຈ ເພາະວ່າມັນກະຍາກໆ ຢາກໄດ້ຂີ້ງົວສົດຫັ້ນນະ ເພິ່ນກໍເອົາໄວ້ເປັນຄອກພຸ້ນລະ ເພື່ອວ່າຢາກໃສ່ນາເພິ່ນ ເພິ່ນກໍເຮັດນາປູກເຂົ້າ ກໍໃສ່ຂີ້ງົວນີ້ໃຫ້ມັນຂຽວມັນງາມ ກໍໄດ້ໄປຂໍນຳເພິ່ນ ເຫັນເພິ່ນມີກໍໄດ້ ກໍເພິ່ນກໍໃຈດີໃຫ້ເຮົາປະມານເປົາໜຶ່ງ ກໍເອົາມາໃສ່ໜອງນີ້ລະ ເພື່ອປັບສະພາບນ້ຳ. ໃຫ້ນ້ຳມີຄວາມອຸດົມສົມບູນ ແລ້ວກໍປາທີ່ວ່າເຮົາເອົາມາປ່ອຍນີ້ກໍບໍ່ໃຫ້ມັນຕາຍນະ. ຖ້າວ່າເຮົາບໍ່ປັບ ເຮົາບໍ່ອັນນັ້ນ ກໍແນ່ນອນ ບອກເລີຍວ່າປາອາດຈະຕື້ນນ້ຳ ຫຼືວ່າສາມາດຕາຍໄດ້ ກໍຈະເຮັດໃຫ້ເຮົານີ້ຫຼຸບທຶນຫຼຸບຮອນໄປຊັ້ນລະນະ. ເພາະວ່າຕົງນີ້ກໍເພື່ອວ່າໃຫ້ມັນຮັບປະກັນນັ້ນລະ ໃຫ້ປາຂອງເຮົານີ້ຢູ່ລອດ ແລ້ວກໍຫຼັງຈາກທີ່ວ່າເຮົາໃສ່ອັນນີ້ແລ້ວ ກໍຊິໄດ້ນຳ ໃສ່ງົວແລ້ວກໍຈະໄດ້ນຳເອົາຜັກຕົບນັ້ນລະ ພວກແໜ ພວກຜັກຈອກ ເອົາມາໃສ່ ເພື່ອໃຫ້ມັນທຳຄວາມສະອາດ ແລ້ວກໍຂ້າຕະກອນໃນນ້ຳຫັ້ນນະ ໃຫ້ນ້ຳມີຄວາມອຸດົມສົມບູນ ແລ້ວກໍປາກໍຢູ່ລອດໄດ້ດີເນາະທຸກຄົນ. ເພິ່ນວ່າຂີ້ງົວນີ້ມັນຊ່ວຍໃຫ້ປັບສະພາບນ້ຳໄດ້ ແລ້ວກໍເຮັດໃຫ້ນ້ຳໃສໄດ້ນັ້ນເອງເນາະ. ເຮົາກໍລອງເຮັດຕາມເພິ່ນລອງເບິ່ງວ່າຊິເປັນແທ້ບໍ່ ມັນຊິໄດ້ແທ້ບໍ່ ຫຼືວ່າມັນຊິຜິດພາດທາງໃດ ກະມີແຕ່ວ່າກຽມຕິດຕາມຮັບຊົມໄປນຳກັນທຸກຄົນ. ກະມີປະມານນີ້ເນາະ. ກໍຖືວ່າຈົບໄປແລ້ວກັນວ່າການໃສ່ຂີ້ງົວຂອງເຮົາເນາະ ກໍຖືວ່າເປັນປະມານນີ້ລະ ແລ້ວມັນອາດຈະຈົມລົງໄປຕາມພື້ນນ້ຳນັ້ນລະ ເພາະຕອນນີ້ມັນກໍລອຍໂຕຕົວລະກະຢູ່ ແຕ່ວ່າເສຍທີ່ຢາກມີແກບທຸກຄົນນະ ເພາະວ່າເຮົາບໍ່ໄດ້ເອົາຂີ້ງົວສົດຫັ້ນນະ ຖ້າຂີ້ງົວສົດໜ້າຈະດີກວ່ານີ້. ຫຼັງຈາກທີ່ວ່າເຮົາໃສ່ຂີ້ງົວ ໃສ່ຄອງໃສ່ໄກ່ຂອງເຮົາລະ ກະມື້ນີ້ກະຈະມາເອົາຜັກຕົບ ຫຼືວ່າແໜ ຫຼືວ່າຜັກຈອກເນາະທຸກຄົນເນາະ ມາໃສ່ຄອງນັ້ນ ເພື່ອວ່າໃຫ້ນ້ຳມັນມີຄວາມອຸດົມສົມບູນ ແລ້ວກະຊ່ວຍໃຫ້ນ້ຳນີ້ມັນສະອາດຂຶ້ນນັ້ນລະ ເພາະວ່າຜັກຕົບນີ້ມັນຈະຊ່ວຍໄດ້. ຕົງນີ້ເຮົາກໍຈະມາເອົາຕາມໜອງນີ້ແຫຼະ ຖືວ່າໜອງນີ້ກໍຖືວ່າກວ້າງເຕີບນະທຸກຄົນເນາະ ໜອງອ້າຍຄົນບ້ານໃກ້ເຮືອນຄຽງລະ ແຕ່ວ່າບັກໃຫຍ່ໆໜອງ ມີດອນທາງກາງອີກ ລ້ຽງເປັດລ້ຽງໄກ່ທາງຫຼັງນະ. ເພິ່ນກຳລັງໄປເກືອໄກ່ຢູ່ ເກືອເປັດ. ສຳລັບຕົວນີ້ກໍຈະເປັນສ່ວນໜຶ່ງຂອງໜອງເນາະ ທາງຟາກເບື້ອງນີ້ກໍຈະມີໜໍ່ໄມ້ກິ່ງຊຸ່ມປູກຕາມແຄມໜອງ ແລ້ວກະຜັກຕົບ ໂອ້ ຜັກຕົບຊິຫຼາຍໂພດ ຜັກຕົບນີ້ເປັນເຮືອນເລີຍ. ອັນນີ້ກໍຈະເປັນບົວ ຕົ້ນບົວ ດອກບົວ ດອກບົວຢູ່ໃນໜອງເນາະ ຈະມີບົວ ບົວກິນໝາກກໍມີເນາະ ບົວກິນໝາກ ແລ້ວກໍບົວນັ້ນ ມີຫຼາຍບົວຕົງນີ້. ຟາກເບື້ອງເປັນດອນ ປູກກໍໜໍ່ໄມ້ ລ້ຽງນ້ອງຊິ ຈາກພໍ່ມັນກໍເກືອເປັດເກືອໄກ່ ຫ່ານກໍມາຫຼາຍທຸກຄົນ ວິວທຳມະຊາດແຄມໜອງ. ປານີ້ ໂອ້ ຫຼາຍຂະໜາດເລີຍປານະ ປາບັກໃຫຍ່ເນາະ ສ່ຳບີເຄ ບີເຄນີ້ ຈັກປາຫຍັງແຕ່ບໍ່ຮູ້ຊື່ ແຕ່ວ່າເຄີຍເອົາມາກິນ ມັນຫຼາຍແຮງ. ປີນີ້ເພິ່ນວ່າກະວ່າຊິເອົາລົງຈັກ 10,000 ເພິ່ນວ່າ 10,000 ໂຕນະປາ ເອົາລົງຈັກ 10,000 ໜອງໃຫຍ່ແຮງເລີຍນະ ກວ້າງ. ຊາວປະມົງ ຊາວປະມົງເພິ່ນຈັກ ເອົາຜັກຕົບພີ່ນ້ອງ ນີ້ ຕົວຕົບຕົວພໍ ຕົວຕົບຕົວພໍ ໂອ້ ໂອ້ ໃສ່ຢູ່ ສວຍ ມັນກໍໃຫຍ່ເດ້. ຈັບໜຶ່ງກໍໄດ້ຕິເນາະ. ເອົາເບິດໜອງເລີຍບໍ່? ເສັ້ນນີ້ນະ ອັນນີ້ຜັກຈອກແລ້ວກໍແມ່ນເອີ້ນແໜບໍ່? ແໜມັນຕາຍ ມັນຕາຍໄປແລ້ວບໍ່? ແໜມັນຂຶ້ນມາຕາຍ. ໃສ່ກັບໜໍ່ກະຢາຍ ລອງເບິ່ງນະ ກໍໃສ່ຢາຍ ບໍ່ແມ່ນໃສ່ຈຸກ. ຜັກຕົບມັນຊ່ວຍຫຍັງ ຜັກຕົບ? ໂອ້ ປິ່ນນີ້ລະ ຊ່ວຍນ້ຳໃສ ປິ່ນກັບເຈົ້າ. ຊ່ວຍຫຼາຍຢູ່ເນາະ. ໂອ້ ຍາວຂະໜາດຫາກມັນ. ບໍ່ເຫັນແດ່ເດ້ ແນ່ບໍ່ເລີຍ. ຕາຍ ບໍ່ເອົາປາກອອກຈາກຢາມໄກ່ ບໍ່. ອ້າວ ຕາຍ. ອັນນີ້ກະໄດ້ຜັກຕົບແລ້ວ ກະໄດ້ຜັກຈອກນຳ. ຕັ້ງໃຫ້ດີແມ່. ໂອ້ ເອົາເຊັດ. ເອົາ ມັນຢາກອາບນ້ຳ. ກົດລົງ. ເອົາລົງໄດ້ບໍ່ນີ້? ໂຕອັນເຂົາກິນນັ້ນບໍ່ນີ້ ຜັກອັນນີ້? ເອົາ ນີ້ຄືພູ.